ສະບາຍດີພີ່ນ້ອງປ້ອງປາຍ ພໍ່ລຸງຈັນບົວໜຶ່ງຕົ້ນ ປ້າຄູນໜຶ່ງຕົ້ນ ຄອບຄົວເບົາ ມາ ມາ ເອົາເຮັດ ກຽດຫຼັກ 40 ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດພາກໃນວິນຍານ ຜູ້ຈັນບົວໜຶ່ງຕົ້ນ ເປັນປະເພນີຂອງປະເທດລາວ ມີຄອບຄົວ ທຳບຸນທຳທານ. ເອົາບຸນສາມກອງ ເພື່ອອຸທິດໃຫ້ເຈົ້າກຳນາຍເວນ ເຈົ້າບຸນນາຍຄຸນ ແລ້ວກະທີ່ລ່ວງລັບໄປ ຂອງບຸນກະຖາ ປະເພນີຂອງປະເທດລາວ. ປະເພນີແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງ ແຕ່ລະຈັງຫວັດ ຫຼືວ່າແຕ່ລະປະເທດໄມ່ເໝືອນກັນ ແຕ່ກະສາສະໜາພຸດດ້ວຍກັນ. ພະບາດດວງແກ້ວ ໄດ້ຕົ້ນກາລະພຶກ ເພື່ອຈະຂໍອຸທິດພາກໃນວິນຍານ ຜູ້ຈັນບົວໜຶ່ງຕົ້ນ ແມ່ອຸຄູນໜຶ່ງຕົ້ນ ໃຫ້ມີຄອບຄົວຊາວນາ ຊາວນາໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດພາກໃນວິນຍານ ພໍ່ຜູ້ຈັນບົວໜຶ່ງຕົ້ນ ໃຫ້ມີຄອບຄົວພໍ່ຖ່າຍແມ່ຄິງ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດພາກໃນວິນຍານ ຜູ້ຈັນບົວໜຶ່ງຕົ້ນ. ປະເພນີຂອງປະເທດລາວ. ສາລະພັດອ່ານຜິດ. ປະເພນີຂອງປະເທດລາວທີ່ສືບທອດມາລຸ້ນຕໍ່ລຸ້ນ ຖືວ່າທຳບຸນກຸສົນອຸທິດໃຫ້ເຈົ້າກຳນາຍເວນທີ່ເອົາມາໃສ່ເອງ ໃສ່ປີໃໝ່ເນາະ ເນາະ ແລ້ວຈັ່ງວ່າຮັບໄປກ່ອນ ແລ້ວໄປສົ່ງ. ປະເພນີແຕ່ລະບ້ານແຕ່ລະເມືອງ ສືບທອດກັນມາ. ອ່ານຕົ້ນກໍຊິໄດ້ເຫິງເຕີບເນາະ ເພາະວ່າມັນເປັນປະເພນີວ່າຄົນທີ່ເຮັດຕົ້ນເຮັດກັນໄປນີ້ກໍຕ້ອງອ່ານຊື່ມາແຈ້ງຂ່າວ. ເຈົ້າກໍ ເຈົ້າກໍຍັບລົງແດ່ ພັດລົມ ເອົາ ໃຫ້ມັນໄປຫາຜົວຂ້ອຍ ຫາບໍ່? ມາ ນີ້ກະມາເທດສະການ ໃຜໆກໍຢາກທຳບຸນທຳທານເພື່ອອຸທິດສ່ວນກຸສົນໃຫ້ແກ່ຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ. ນີ້ຄືປະເພນີທີ່ສືບທອດກັນມາ ຂອງທຸກສາສະໜາ ອົງສຳມາສຳພຸດທະເຈົ້າ ເນາະ ສາສະໜາດຽວກັນ ທຸກຄົນກໍຕ້ອງທຳບຸນຕັກບາດ. 200 300 300 ໃຜໆກໍຢາກທຳບຸນໃຫ້ຍາດຕິພີ່ນ້ອງລ່ວງລັບໄປແລ້ວ. ລວມຕົ້ນກາລະພຶກໄດ້ 244 ຕົ້ນ. 244 ແລ້ວ. ບາງທີກໍຈະອ່ານບໍ່ຈົບ ເພາະວ່າມັນຫຼາຍເກີນ ເປັນ 200-300 ຕົ້ນນະພີ່ນ້ອງ. ຄືປະເພນີສາສະໜາອົງສຳມາສຳພຸດທະເຈົ້າທີ່ສືບທອດກັນມາ ທຸກຄົນກໍຈະໄດ້ມາທຳບຸນທຳທານ ຂໍຈົ່ງວິນຍານພວກເຈົ້າທັງຫຼາຍ ທີ່ໄດ້ກ່າວຊື່ກ່າວນາມມາແລ້ວນັ້ນ ຈົ່ງໄດ້ຊວນກັນມາຮັບເອົາສ່ວນບຸນສ່ວນກຸສົນ ຄືເຂົ້າບິນທະບາດ ແລະ ໂພຊະນາອາຫານ ພ້ອມດ້ວຍກອງອັດຖະ ຈຳນວນສາມກອງ ພ້ອມດ້ວຍຕົ້ນກາລະພຶກ ຈຳນວນ 244 ຕົ້ນ 244 ຕົນ. ທັງຫຼາຍເຫຼົ່ານີ້ ທີ່ລູກແລະຫຼານ ແລະຍາດຕິພີ່ນ້ອງ ໄດ້ອຸທິດໃຫ້ນີ້ ໃນບັນລັງ ພວກເຈົ້າທັງຫຼາຍ ໄດ້ກະທຳເອງນັ້ນດ້ວຍເຖີດ. ຖ້າວ່າດວງວິນຍານ ພວກເຈົ້າທັງຫຼາຍ ຍັງບໍ່ຮູ້ ແລ້ວມາຮັບເອົາບໍ່ໄດ້ ຂໍເຊີນເທບພະຍຸລາ ພ້ອມເຫຼົ່າສະຫວັນທັງຫຼາຍ ແມ່ເຈົ້າ ນີ້ກໍປີໃໝ່ແລ້ວ ຕ່າງຄົນກໍຕ່າງໄປທຳບຸນທຳທານ ເພື່ອໃຫ້ບຸນໃຫ້ຄຸນໃຫ້ຜູ້ທີ່ລ່ວງລັບໄປແລ້ວ ທັງຫຼາຍເຫຼົ່ານີ້ ໃຫ້ຮັບຮູ້ ຖ້າໄດ້ຮັບແລ້ວ ຖ້າຕົກທຸກ ກໍຂໍໃຫ້ພົ້ນຈາກທຸກ ຖ້າເຖິງສຸກ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າ ເຂົ້າສູ່ປະນິບພານ ໃນອະນາຄົດຕ່າງໆ ໃນພາກຂ້າງໜ້ານັ້ນດ້ວຍເຖີດ. ອິມານິ ມາຍັງ ພັນເຕ ປິນດີກະພັດຕານິ ພັດຕານິ ໂພຊະນາພາຊະນັງ ກັບປະລຸກຂັງ ອັດຖະປະລິຂາລັງ ພິກຂຸສັງຄະສາ ໂອໂນຊະຍາມະ. ສາທຸ ພັນເຕ ພິກຂຸສັງໂຄ ອັມຫາກັນເຈວະ ມາຕາປິຕຸ ອາທີນັງ ນາກະຕານັນຈາ ທິກາລະຕັງ ອັດຖາຍະ ຫິຕາຍະ ສຸຂາຍະ ຍາວະນິບພານະ ປັດຈະໂຍ ໂຫຕຸ. ຂ້າແຕ່ພະພິກຂຸສົງອົງຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ເຂົ້າບິນທະບາດ ແລະ ໂພຊະນາອາຫານ ພ້ອມດ້ວຍກອງອັດຖະ ຈຳນວນສາມກອງ ພ້ອມດ້ວຍຕົ້ນກະລະພຶກ ຈຳນວນ 244 ຕົນ ໃຫ້ແກ່ພະພິກຂຸສົງ. ຂໍພະພິກຂຸສົງເຈົ້າຈົ່ງຮັບ ອັນເປັນຂອງພວກຂ້ານ້ອຍທັງຫຼາຍ ຂອງເຈົ້າມູນລະສັດທາທັງຫຼາຍ ເພື່ອປະໂຫຍດ ແລະ ເພື່ອຄວາມສຸກ ແລະ ເພື່ອຄວາມຈະເລີນ ແກ່ພວກຂ້ານ້ອຍທັງຫຼາຍ ແກ່ເຈົ້າສັດທາທັງຫຼາຍ ສິ້ນກາລະການນານເຖີດ. ສາທຸ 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 ອະນຸໂມທາມິ. ໄຂທຽນໄຂພາບາດເດີ. ເອົາ ຈັ່ງໃດກໍກົດໄລກົດແຊເດີ ຄຳໂມທອງອິນ ໃນແຟນເພຈ ໃນຢູທູບນະ. ເອົາ ຄຳວ່າສະບາຍດີ.